ແລ້ວເພິ່ນຫົວ ເພິ່ນມັກປິດປາກກ່ອນເນາະ. ເປັນຫຍັງຄືມັກປິດປາກປອບ? ອາຍແຂ້ວ. ອັນນີ້ອາຍແຂ້ວນີ້. ໂດຍ. ກໍປົກກະຕິເນາະ. ມັນບໍ່ໄດ້ວອງ. ເຈົ້າວ່າແຂ້ວເຈົ້າເປັນແບບໃດ? ມັນ ຈົກ. ມັນມັກຈົກ. ເອີ ບໍ່ດອກ. ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາກະຊິເຫັນເສົາຢູ່ສອງຕົ້ນເນາະ. ເມື່ອວານນີ້ແຫຼະພີ່ນ້ອງເອີຍເນາະ ທີ່ເພິ່ນມາສົ່ງເນາະ ເສົາເກົ້າຕົ້ນ ເລືອກໄດ້ແຕ່ສອງຕົ້ນພີ່ນ້ອງເອີຍເນາະ. ຄືນເພິ່ນໄປເຈັດເນາະ ເພາະວ່າມັນບໍ່ງາມພີ່ນ້ອງເອີຍເນາະ ມັນບໍ່ງາມເນາະ ກໍເລີຍຄືນເພິ່ນໄປເນາະ. ອັນນີ້ບໍ່ຮູ້ວ່າເປັນໄມ້ຫຍັງພີ່ນ້ອງເອີຍເນາະ ແຕ່ກໍໂອເຄຢູ່ເນາະ ມັນຊື່ດີເນາະ ຊາວບ້ານກໍໄດ້ພີ່ນ້ອງເອີຍ. ດຽວເພິ່ນເອົາມາໃຫ້ໃໝ່ເນາະ ກໍຊິມາພ້ອມກັນກັບໄມ້ບ້ານນ້ອງໃຈດີເສັ້ນດຽວແຫຼະ ໄມ້ 48 ເນາະ. ໂອເຄຢູ່ເນາະ ເສົາສອງຕົ້ນນີ້. ໃສ ປ້າ ສະບາຍດີ ນ້ອງປອບ. ໂອ້ ໂອ້ ມ່ວງ ກສ ມ່ວງ ກສ ມ່ວງ ກສ ມ່ວງນ້ອຍ ຢູ່ຝັ່ງໄທຮ້ອງມ່ວງນ້ອຍເນາະ. ມ່ວງນ້ອຍ. ນີ້ຍັງບໍ່ທັນສຸກ ແຕ່ວ່າມັນແຊບ. ເຫຼືອໄມ້ໃສ ຢູ່ໃນບ້ານນີ້ບໍ່? ໂດຍ. ເອີ ເຈັບ ເປັນມະມ່ວງຂ້ອຍເອງ ບໍ່? ເອີ ລອງຊິມເບິ່ງ. ຂໍອະນຸຍາດເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ. ສະບາຍດີ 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 ສະບາຍດີເດີ. ໃສເບິ່ງ ຊິມເບິ່ງແດ່. ຂາຍບໍ່? ບໍ່. ຊິຊິມແລ້ວລະ. ເອົາມາໃຫ້. ໂອ້ ຫຍັດໂບກຄັກເດ້ ມະມ່ວງ ກິນ ກິນ ມ່ວງນ້ອງປອບ. ອັນນີ້ ອະລ່ອຍເໝືອນກັນນະເນຍ ມະມ່ວງກະຊໍເດ້ພີ່ນ້ອງເອີຍເນາະ. ໂດຍ. ຫວານໆ ໃນການຢູ່. ເຫັນບໍ່? ບົ້ງຫຍັງ? ພະຍາດໃສ? ກະດຶບກະດຶບໆ ຢູ່. ໂອ້ຍ ພີ່ນ້ອງເອີຍເນາະ ເສົາໄມ້ບໍ່ຮູ້ວ່າມື້ໃດແຫຼະເພິ່ນຊິມາສົ່ງບັດນີ້. ປອບ ໝາກອັນນັ້ນສຸກແລ້ວບໍ່? ໝາກນີ້ທີ່ຂ້ອຍຈອງໄວ້ສຸກແລ້ວບໍ່? ຮະ? ເດ້ ຢູ່ໃນແຈນັ້ນນະ. ເປັນຫຍັງ ໝາກໝີ່ບໍ່ ຫຼືວ່າ ໝາກນັດ ໝາກນັດ. ຍັງ ເອົາມາໃຫ້ຢູ່ດອກ. ຍັງບໍ່ສຸກບໍ່? ຍັງວ່າສຸກແຫຼະ. ຍັງ ເບິ່ງກ່ອນ. ເອີຍ ເຂົາເຈົ້າເອົາໄປກິນແຫຼະ. ເຮົາບໍ່ມີແລ້ວບັດ. ເອີ ຢູ່ໃນພຸ້ນ. ຍັງ ຍັງຢູ່ເນາະ ຍັງບໍ່ສຸກ. ໝາກນັ້ນໝາກນີ້. ຢູ່ເຮືອນອັນພໍ່ຕູ້ ອັນພໍ່ອັນຊາວກອງມີ ຫຼາຍເດ້ນະ ສຸກແລ້ວ. ໂດຍ. ເອີ ຊື້ມາຜ່າກິນແຊບເດ້ ໝາກນັດ. ອັນນີ້ຍັງບໍ່ສຸກ ຄັນສຸກແລ້ວຊິໃຫ້. ບໍ່ສຸກໃຫ້ກໍໄດ້ຕິ ບໍ່ສຸກກໍໃຫ້ກໍໄດ້ຕິ. ໄດ້ ເອົາບໍ່? ບໍ່. ມັນບໍ່ແຊບ ມັນບໍ່ສຸກ. ຖ້າມັນສຸກກໍ ມັນອັນນັ້ນ ມັນສົ້ມ. ຈັກມື້ລະເສື້ອນີ້? ຢູ່ບໍ່ ໄວ້ໃສ່ເສື້ອ ໃສ່ເສື້ອໂຕເກົ່າສອງມື້. ເອົາມາໃຫ້ມື້ຄືນ. ເອົາເສື້ອມາໃຫ້ອີກ. ໂດຍ. ນີ້ໃຫ້ບໍ່? ໃຫ້. ອໍ ຍັງບໍ່ອັນນັ້ນ ກຳລັງເຫຼືອງ. ຖ້າໃສ່ ໃຫ້ກໍເຫັນເດ້. ຢຽບສັງກະສີ ຄືວ່າແຫຼະ ມັນບາດ. ບໍ່ໄດ້ໄປເຮັດວຽກມື້ນີ້ເນາະ? ບໍ່ໄດ້ໄປ ໄປແຕ່ເຊົ້າໄປເສຍຫຍ້າ. ເສຍຫຍ້າມັນບໍ່? ໃກ້ຊິແລ້ວແຫຼະ. ຍັງ. ຍັງຫຼາຍຢູ່ຕິ? ຍັງຫຼາຍ ແບບມັນທຸກ. ຈັກໂມງໄປແຕ່ເຊົ້ານະ? 5 ໂມງ. ອໍ ໄປແຕ່ 5 ໂມງ. ໄປ 5 ໂມງ. ຊິໄປຖ່າຍຄລິບໃຫ້ພີ່ນ້ອງເບິ່ງ ກໍຕື່ນນຳບໍ່ທັນແລ້ວນີ້ພີ່ນ້ອງ. ໃຜຊິຕື່ນທັນເນາະ? ເອົ້າ ກະ ດຍັງ 8 ໂມງກໍຢູ່ສວນ 9 ໂມງກໍຢູ່ ສວນ. ເອີ ກໍໄປໄດ້ເນາະ. ໂອເຄ ມື້ອື່ນໄປບໍ່ ມື້ອື່ນ? ໄປ. ໂອເຄ. ເຈົ້າເຄີຍໄປບໍ່ໄຮ່ລາວ? ເຄີຍໄປແລ້ວຕິ? ໄປ. ໄຮ່ຢູ່ນີ້ບໍ່? ສວນໃກ້. ມື້ອື່ນກໍຊິໄປຊອຍລົກ ຊອຍເສຍ. ມັນຄືຮ້ອນແທ້ນີ້ເນາະ. ແມ່ນ. ໄປຫາບ່ອນນັ່ງໃໝ່ນະ ໄປ. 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 ຝົນຊິຕົກແລ້ວ. ຝົນຊິຕົກ ມັນເອົ້າເດ້ ເອົ້າເຫັດບໍ່ນີ້? ທາງນີ້ເຫັດປວກອອກແລ້ວບໍ່ຫະ? ໂອ້ຍ ເຫັດປວກເດ້ທາງນີ້ອາຈານເອີຍ. ບໍ່ ມັນຍັງບໍ່ຮອດຍາມມັນຕິ. ແຕ່ກີ້ຂ້ອຍກາຍມາຊ່ວງເດືອນ 7 ເດືອນ 8 ຄືມີຢູ່ ເຫັດປວກນະ. ເວລາຝົນຕົກແລ້ວມັນກໍແໜ້ນເດ້ບັດນີ້ເນາະ. ຫາກອັນນັ້ນນະ ເວລາຝົນຕົກຫັ້ນ ມັນ ເວລາເຮົາຢຽບມັນຕິດຄັກອີ່ຫຼີເນາະ. ຕອນມັນແຫ້ງມັນກະແໜ້ນດີເດ້. ຝົນຕົກຫັ້ນເລະຄັກອີ່ຫຼີ. ມີແຕ່ບຸນຊິໄປສັ່ງຕີນເສົາໄວ້ລະບາດນີ້ ເພື່ອເພິ່ນຊິໄດ້ເອົາເນາະ. ແມ່ນ ເຈົ້າສັ່ງຕີນເສົາມາເລີຍ. ເຈົ້າຊິເຮັດແບບໃດ ອັນນັ້ນມັນ? ແບບຂອງເຮືອນນ້ອງໃຈດີຫັ້ນແຫຼະ. ບາກຄືກັນບໍ່? ບາກຄືກັນ. ເອີ ໂອເຄ ກໍຄັກຄືກັນ ມັນເນາະ. ບາກເອົາຫັ້ນແຫຼະ. ເສົານີ້ ສັ່ງຕີນເທົ່າໃດເນາະ? ຈັກ ຖາມບ່າວຕູນເບິ່ງ. ເກົ້າຕົ້ນ ເກົ້າຕີນ ເກົ້າຄຽງ. ມັນຢ້ານມັນຄັນ. ຮະ? ມັນມີແທ້ວ່າ ບັກເອົາຕົ້ນດູ່ຕົວນີ້ລົງມາເຮັດເຮືອນນີ້ ນ້ອງປອມ. ຕົ້ນດູ່ໃຜນີ້? ຕົ້ນດູ່ເຈົ້າຂອງດິນນະ. ບໍ່ຮ້ອນບໍ່? ໃສ່ເສື້ອແຂນຍາວມານີ້. ບໍ່ຮ້ອນ. ຢາກອົບບໍ່? ອົບຜິວຢ້ານບໍ່ຂາວບໍ່? ອົບຜິວ. ໄປໄດ້ໄປງານຂຶ້ນເຮືອນໃໝ່ວານນີ້ມ່ວນບໍ່? ມ່ວນ. ກິນອີ່ມຢູ່ບໍ່ລະເຂົ້າ? ອີ່ມ. ເຂົາເຮັດໄກ່ໃຫ້ກິນ. ໂອ້ ແຕ່ວ່າເຫຼົ້າເບຍບໍ່ໄດ້ກິນເນາະ? ໂດຍ ບໍ່ໄດ້ກິນ. ກິນບໍ່ໄດ້ເນາະ? ໂດຍ. ກະລຳ. ໂດຍ. ເອົາ ເວລາງານດອງເຂົາເຈົ້າກໍຈັດມີແຕ່ນ້ຳສົ້ມນ້ຳຫວານແຫຼະເນາະ. ໂດຍ. ຂຶ້ນຄົນຄຣິສຕຽນກໍມີແຕ່ນ້ຳສົ້ມນ້ຳຫວານ. ຂຶ້ນກໍຂຶ້ນງ່າຍໆເນາະ ຂຶ້ນເຮືອນເນາະ. ໂດຍ. ກໍຊິບໍ່ໄດ້ມີອີ່ຫຍັງຫຼາຍເດ້ພີ່ນ້ອງ. ເຮືອນຫຼັງນີ້ຍັງບໍ່ ຫຼືວ່າຂຶ້ນຢູ່ແລ້ວ? ຍັງ. ອໍ ຍັງຢູ່ເນາະ. ໂດຍ. ເພິ່ນກຳລັງອັນນັ້ນເນາະ ເຮັດເຮືອນອັນນັ້ນ ເຮືອນຄົວອີກເດ້. ຕໍ່ເຕີມທາງນີ້ເນາະ. ໂດຍ. ອ້າຍເຮັດແລ້ວກ່ອນ ແລ້ວຈຶ່ງຂຶ້ນບັດດຽວ. ເຮືອນຄົວ. ອັນນີ້ລາວບໍ່ໄດ້ເຮັດເສົາບາກເນາະ. ຕັ້ງແບບນີ້ເລີຍເນາະ. ສູງ. ຫາກເວລາລົມມາກໍຢ້ານຕົ້ນຄຽງເດ້ ເຮືອນ ແຕ່ກໍບໍ່ຄ່ອຍເຫັນປານໃດເນາະ. ແມ່ນ. ອັນບ້ານເຮົານີ້ຊິນິຍົມຕັ້ງໄວ້ແບບນີ້. ຄະແນນຢາກໃຫ້ມັນແໜ້ນແດ່ກໍ ອັນເສົາຕົວທີ່ຄຽງມັນນະ ໃຫ້ມັນມີ ເອົາໄມ້ ເອົາເຫຼັກໃສ່ເນາະ. ເຫຼັກກະດໍ ແລ້ວກໍເຈາະອັນນ່າເສົາມັນ ແລ້ວກໍເອົາສົບເຂົ້າ. ບາກກໍດີແລ້ວ ບ້ານນ້ອງປອບຊິບາກເອົາ ບາກເອົາແຫຼະເນາະ. ແມ່ນ. ມັນຈັ່ງອັນນັ້ນ ຈັ່ງແໜ້ນນະ. ບາກແລ້ວຍິງນັອດໃສ່ ຍິງນັອດເອົາ ຄືເຮືອນນ້ອງມາຍ ນ້ອງທາຍ. ຊິຕັ້ງແບບນີ້ນະ ຄວາມໝາຍ ຕັ້ງເສົາແບບໃສ່ປູນ. ໂດຍ. ຊິບາກເອົາ ເຈາະນັອດໃສ່. ເວົ້າເລື່ອງງົບ ມັນມີນຳໃຜແດ່ຮະ ວ່າຊິໄດ້ເຮັດເຮືອນນີ້ ໄປຮອດຕັ້ງເສົາ ແລ້ວເນາະ. ໂດຍ. ເລື່ອງງົບປະມານຂອງນ້ອງປອບນີ້ຍັງບໍ່ເຄື່ອນໄຫວ ຫຼືວ່າຍັງບໍ່ມີເພີ່ມເຕີມເຂົ້າມາ. ມີແຕ່ນຳບຸນນີ້ກະ 11,690,000. ໂດຍ. ແຕ່ວ່າຍັງບໍ່ໄດ້ຫັກຄ່າເສົາອອກເນາະ. ໂດຍ. ແລ້ວກໍນຳເບົາລີນີ້ຄືວ່າ 6 ລ້ານກວ່າໆ. ນຳບ່າວຕູນ 1 ລ້ານ. ໂດຍ. ຄືວ່ານຳບ່າວຍາວ 2,000 ບໍ່ ປະມານນັ້ນ. ບ່າວຍາວຍັງຢູ່ບ້ານເນາະ ບ່າວຍາວເນາະ. ແມ່ນ. ບໍ່ໄດ້ມາແຕ່ດົນແລ້ວບ່າວຍາວ. ແມ່ນ. ເຮັດເຮືອນກໍຄ່າຊ່າງກໍ ໂອ້ໂຕ ຄູ່ມື້ນີ້ໜັກໜາ. ເບິ່ງໆແລ້ວ ຖ້າວ່າບໍ່ມີອີ່ຫຼີລາວກໍ ບໍ່ມີງົບທາງເຈົ້າອີ່ຫຼີລາວກໍ ທາງບຸນກໍຊິ ຖ້າຖືກເລກຊິເຮັດໃຫ້ເອງເດີ. ຊື້ເສົາອອກມາກໍໄດ້ ແມ່ນບໍ່? ຖ້າຂ້ອຍຖືກເລກກ່ອນໄດ້ແຫຼະ. ອວຍພອນໃຫ້ຖືກເລກຫົກໂຕແຫຼະ. ຫົກໂຕ. ຫຼືວ່າລອດເຕີຣີໄທໄດ້ 6 ລ້ານບາດ. ຂ້ອຍຊິເຮັດເຮືອນດິນໃຫ້ເລີຍ. ໄດ້ຫຼັງໜຶ່ງເນາະ. ມື້ໃດເດ້ຊິໄດ້. ໂອ້ ພາວະນາອວຍພອນຊ່ອຍຂ້ອຍໄດ້ ຂ້ອຍຖືກເລກລາງວັນທີ 1. ຈວດໄດ້ແລ້ວເນາະ. ຂໍໃຫ້ຖືກເລກໄວໆເດີ. ສາທຸ. ໂອ້ຍເນາະ. ໂດຍ. ເວົ້າເລື່ອງເລກເລື່ອງເບີ ແລ້ວບຸນວາສະໜາຄອງຄອຍບໍ່ຄອງແລ້ວພີ່ນ້ອງເອີຍເນາະ. ໂດຍ. ຊື້ ຄະແນນຄົນດວງຊິມີ ຊື້ອັນບໍ່ດົນກໍຖືກເດ້ ເລກກໍໄດ້ ມັນຮອດເວລາແລ້ວຈັ່ງໃດກໍໄດ້ເນາະ. ໂດຍ. ຄືເຮົານີ້ຊື້ຕະຫຼອດກະ ໂອ້ຍ ຂະໜາດສອງໂຕຍັງຍາກແຫຼະພີ່ນ້ອງເອີຍ ສອງໂຕຖືກກໍຖືວ່າເປັນບຸນແລ້ວ ເລກກໍໄດ້ ເລກລາວເຮົານີ້ເຮງຄູ່ມື້ເນາະ ຖ້າໃຜບໍ່ມີເງິນນີ້ກໍໂທ້ ວ່າແຫຼະ ໃຜມັກຫຼິ້ນເລກໃຫ້ຈົນລົງ ຈົນລົງແຫຼະ. ແມ່ນ. ບໍ່ຄ່ອຍຫຼິ້ນກໍໄດ້ ຄ່ອຍຫຼິ້ນ ບໍ່ຫຼິ້ນຫຼາຍ ຜູ້ລະ 10 ພັນ ພໍໄດ້ລຸ້ນເນາະ. ໄດ້ລຸ້ນ. ຂ້ອຍກໍດົນແລ້ວ ຂ້ອຍບໍ່ໄດ້ຫຼິ້ນຫຼາຍເດືອນແລ້ວ ແບບແຕ່ກີ້ນະລຸ້ນຢູ່ ລຸ້ນເລກຫົກໂຕຢູ່ ແຕ່ຄູ່ມື້ນີ້ຈັກເປັນແນວໃດ ແບບວ່າບໍ່ຄິດເລີຍ ແບບວ່າເລື່ອງຊື້ເລກຫັ້ນນະ ຈັກເປັນຫຍັງ ຍ້ອນມັນບໍ່ຖືກບໍ່ ຫຼືວ່າແນວໃດນີ້ແຫຼະເນາະ. ແລ້ວກໍ ນ້ອງປັອບຫຼິ້ນຢູ່ບໍ່? ໃຊ້ບໍ່ເປັນ. ເລກບໍ່ເປັນບໍ່? ບອກເລກເບິ່ງ ເລກອອກຫຍັງ? ບອກ FC ດູ. ບໍ່ມີ. ຝັນຫຍັງຊະ? ເອົາ. ບໍ່ໄດ້ຝັນຫຍັງ. ນອນແຕ່ລະຄືນ ບໍ່ວ່າ ຝັນຫຍັງເລີຍ ເນາະ ຄົນເຮົາມັນຕ້ອງມີຝັນເດ້. ຄົນບໍ່ມີຄວາມຄິດຫຍັງ. ເອົາ ເຈົ້າມັກເລກຫຍັງຊະ? ເອົາ. ບໍ່ມີ. ເອົາ ມັນຕ້ອງມີເດ້ ຄົນມັກເລກ ເອົາ 1 2 3 4 ເອົາ 5 6 7 8 9 10 ນີ້ ເອົາ ເຈົ້າມັກເລກຫຍັງ? ບໍ່ຮູ້ຄືກັນ. ບໍ່ມັກເລກຫຍັງ? ໂດຍ. ໂອ້ ບໍ່ວ່າ ຄົນເຮົາມັນຕ້ອງມີເລກທີ່ເຮົາມັກໃດ໋ ບໍ່ມີເລກມັກ. ວ້າ ນ້ອງປັອບ ພີ່ນ້ອງເອີຍເນາະ. ຂ້ອຍນີ້ມັກເລກ 9 ຂ້ອຍ. ແມ່ນ ຄືກັນກັບຂ້ອຍເຈົ້າ ກ້າວໄປເລື້ອຍໆ. ແມ່ນບໍ່? ແມ່ນ. ຂ້ອຍບໍ່ຮູ້. ມັກເລກ 20 ເຈົ້າເນາະ ອາຍຸ 20 ປີ ແມ່ນບໍ່? ຄະແນນຂ້ອຍມີລົດ ຂ້ອຍຢາກໄດ້ຢູ່ 799 ລົດຂ້ອຍ. 7999 ບໍ່? ຂ້ອຍຢາກໄດ້ເລກເຊເວັ່ນເດ້. ບໍ່ເຂົ້າໃຈ. ຮະ? ບໍ່ເຂົ້າໃຈ. ບໍ່ເຂົ້າໃຈ. ໂດຍ. ເວົ້າທະບຽນລົດນະ ມື້ນັ້ນກໍອອກທະບຽນລົດບ່າວບຸນນະ 77 ນະ. ອອກຕະຫຼອດພີ່ນ້ອງ. ເລກ 77 ນະອອກຕະຫຼອດ ເຈົ້າຂອງກໍບໍ່ເຄີຍຖືກເທື່ອ. ໂດຍ. ຝັນກ່ຽວກັບລົດຢູ່ກໍຊື້ອອກທະບຽນລົດຕົວເອງລະ. ເອົ້າ ຄັນເຮົາຊື້ທະບຽນລົດມັນເປັນລົດໃດ? ຮະ? ເອົ້າ ເລກທະບຽນລົດ. ເອົ້າ ເລກອອກມັນຕົງກັບທະບຽນລົດເຮົາ ມັນກໍ ຄັນເຮົາຊື້ເຮົາກໍຖືກລະ. ໂດຍ. ມີໃຜມາຫາແດ່ມື້ນີ້? ມີບ່າວ ບ່າວຫຍັງ? ບ່າວໄລ. ບ່າວໄລພາລຸຍ. ໂດຍ. ບ່າວຕູນມາບໍ່? ຍັງ. ບ່າວບຸນບັນປາ. ແມ່ນ. ມາແລ້ວເນາະ. ໂດຍ. ຊ່ວງນີ້ນ້ອງປັອບເພິ່ນກະຄືທີ່ຮູ້ຫັ້ນແຫຼະເນາະ ບ່າວບຸນ. ໂດຍ. ເພິ່ນກະ ບາງທີເພິ່ນກະຄືວຽກນີ້ເຈົ້າບໍ່ໄດ້ໄປເລີຍບໍ່? ແບບວ່າວຽກໄປຢູ່ບ້ານດົງນະ? ໂດຍ ບໍ່ໄດ້ໄປແລ້ວ ເພາະວ່າເສຍຫຍ້າຊ່ອຍແມ່ແລ້ວ. ສົມມຸດເຮົາອອກມາດົນແບບນີ້ ເພິ່ນກະຊິ ບັດເຮົາໄປຄືນ ເພິ່ນກະຊິເອົາຄືນຢູ່ບໍ່? ກະບໍ່ຮູ້ຄືກັນ ກະຄັນບໍ່ມີ ກະແນມຄົນບໍ່ມີເນາະ. ໂດຍ ຄັນບໍ່ມີຄົນຫັ້ນກະໄດ້ຢູ່ຄືເກົ່າ ມັນມີ ຄັນມີຄົນກະແບບວ່າ ກະເຮົາກະບໍ່ຢາກເຂົ້າໄປແລ້ວ ເພາະເຮົາແບບອອກແລ້ວ ແລ້ວຄົນໃໝ່ເຂົ້າມາ ເຮົາກະໄປຢູ່ຮ້ານໃໝ່ອີກ ເພາະວ່າຮ້ານ ບອກເພິ່ນນະ ຖ້າວ່າ ໂດຍ ມີຄົນງານອອກກໍບອກເດີນະເນາະ. ໂດຍ. ບອກໄປແທນ. ບາງເທື່ອເພິ່ນກະ ຂ້ອຍບໍ່ໄດ້ບອກແບບນັ້ນ ແລ້ວບາງເທື່ອເພິ່ນກະໂທມາ. ຄະແນນເຮັດງານດີ ເຖົ້າແກ່ກໍໂທນຳ ບໍ່ວ່າຢູ່ລາວຢູ່ໄທເນາະ. ອັນນີ້ເດ້ ໂທ ມື້ໃດຊິມາເຮັດວຽກ ຕ້ອງມີແຫຼະ. ເພິ່ນໂທຫາຕະຫຼອດ ແຕ່ວ່າຂ້ອຍຄາວຽກ ແລ້ວຫາກະໝົດວຽກປະມານເດືອນ 4 ນີ້ບໍ? ແມ່ນແລ້ວ ແລ້ວຂ້ອຍກໍເຂົ້າມາເຮັດວຽກອີກ. ແຕ່ກີ້ເພິ່ນໂທມາຕະຫຼອດເລີຍ ທັງຫົວໜ້າ ທັງຜູ້ຍິງ ທັງຜູ້ຊາຍໂທມາເບິດ. ແຕ່ຂ້ອຍບໍ່ໄດ້ໄປ ຖ້າໃຫ້ວຽກແລ້ວກ່ອນ ແລ້ວບັດນີ້ເພິ່ນເອົາຜູ້ໃໝ່ ແລ້ວຂ້ອຍກໍບໍ່ຮູ້ຄືກັນ ແລ້ວເພິ່ນກໍໂທໃຫ້ຂ້ອຍໄປອີກ. ແຕ່ວ່າຂ້ອຍຄາວຽກຈົນຜູ້ນັ້ນອອກ ແລ້ວຈົນຮອດຊຸມື້ນີ້ຂ້ອຍກໍເຂົ້າມາເຮັດໃໝ່ ແລ້ວບັດນີ້ລະຂ້ອຍອອກອີກເທື່ອໜຶ່ງ ໝູ່ຂ້ອຍກໍເລີຍເຂົ້າໄປເຮັດ. ເສຍຫຍ້າມັນເນາະ ຍາມນີ້ເນາະ ມັນຝົນຕົກເນາະ. ໂດຍ. ອາທິດໜຶ່ງສອງທິດນີ້ຂຶ້ນມາ ແຕ່ວ່າເບ້ຍນ້ອຍໆເຕັມຢູ່ເນາະ. ແມ່ນ ຄັນເຮົາເສຍບໍ່ທັນນີ້ ທາງໜ້າກໍຍັງບໍ່ເບິດ ທາງຫຼັງກໍອອກເຕັມແລ້ວ. ແມ່ນຫັ້ນແຫຼະ ຍາມມັນຢູ່ແລ້ວຫັ້ນນະ. ແມ່ນ. ຫຍ້າ ຄືຂ້າເອົາ. ຮະ? ຂ້າບໍ່ໄດ້ບໍ່? ເປັນແບບ ສີດເດ້. ສີດບໍ່? ແມ່ນ. ເຮົາບໍ່ມີເງິນເນາະ. ສີດຢາຂ້າຫຍ້າມັນ. ຕ້ອງຊື້ນ້ຳຢາອີກແລ້ວເນາະ. ຮະ? ຊື້ນ້ຳຢາ ແມ່ນ ຊື້ນ້ຳຢາ ແລ້ວກໍຊື້ອັນໂຕສີດພ້ອມ. ແມ່ນ. ແຕ່ໝູ່ຍິງເນາະ ມັນກໍຢາກຍາກແດ່ແຫຼະ. ແຕ່ເຮົາບໍ່ມີເງິນ ມີແຕ່ຊິຈ້າງເພິ່ນເອົາ ແຕ່ວ່າເຮົາກໍຜ່ອນແລ້ວເດ້ ແບບແລ້ວມັນເປືອງ ແມ່ນບໍ່? ເຮົາເຮັດຈັ່ງຊີ້ແລ້ວ ກໍມີຢູ່ບໍ່ຄົນຮັບສີດຢູ່ໃນບ້ານ? ກໍມີຢູ່ ແຕ່ວ່າ ມີຢູ່ເນາະ ປີໜຶ່ງຫັ້ນມັນບໍ່ພໍ ເຮົາເຮັດແບບນັ້ນ. ເງິນເຮົານີ້ບໍ່? ງົບເຮົາປີໜຶ່ງຫັ້ນຈັກຊິໄດ້ສ່ຳໃດ ເຮົາເຮັດແບບຫັ້ນລະຢ້ານບໍ່ມີເຂົ້າກິນແລ້ວຈັກໜ້ອຍນະ. ອໍ ມັນຕ້ອງຈ້າງຄົນອີກ ຊື້ຢາອີກ. ໂດຍ. ບາດວ່າຂາຍມັນອອກມາບາດເນາະ. ໂດຍ ຂາຍ ບໍ່ໄດ້ຫຼາຍ. ໂດຍ ບໍ່ໄດ້ຫຼາຍ. ເວົ້າງ່າຍ ສວນລາວບໍ່ຫຼາຍນະ ບໍ່ໃຫຍ່. ກໍລົບທຶນ. ລົບທຶນ. ໂດຍ. ແບບວ່າເຮັດແບບທຳມະຊາດນັ້ນແຫຼະເນາະ ແບບວ່າເຮົາເອົາແຮງເຮົາຫັ້ນແຫຼະ ໄປເສຍເອົາ. ໂດຍ. ກໍຄະແນນງານ ມັນງາມກັນນະ ຊິຫົວໃຫຍ່ຢູ່ເນາະ ຫົວໃຫຍ່ຢູ່ບໍ່ປີນີ້? ປີກາຍນີ້ ກົ້ນມື້ກີ້ນີ້ນະ ຫວ່າງເດືອນ ຈຸມເຈົ້າກົ້ນເດືອນຫຍັງ? ເດືອນ 12 ບໍ່? ມັນໂຕນີ້ຫັ້ນກົ້ນປະມານເດືອນ 2. ເດືອນ 2. ເດືອນ 1 ເດືອນ 2. ປີນີ້ມັນລາຄາສູງສຸດປະມານ 1800 ບໍ່? ແມ່ນ ແຕ່ວ່າຂ້ອຍຂາຍປະມານ 1300 ຫຼືວ່າ 1300 ຊ່ວງນັ້ນແບບວ່າເຂົ້າ ບໍ່ມີເງິນຊື້ເຂົ້າບໍ່? ຖອນໄວ້. ກະບໍ່ແມ່ນ ເພາະວ່າມັນຮອດລະດູກົ້ນແລ້ວເດ້. ກໍເລີຍກົ້ນເລີຍ. ໂດຍ. ກົ້ນແລ້ວ ແລ້ວກໍພອດ ແລ້ວກໍປູກອີກຕິ? ປູກອີກ. ກໍຄັກຢູ່ເດ້ ເຂດແຖວນີ້ເຂົາເຈົ້າບໍ່ຕ້ອງລໍຝົນຕົກຄືເຂດເຮົາ. ໂດຍ. ຄືເຂດເຮົານີ້ຕ້ອງດິນຊຸ່ມກ່ອນໄດ໋ ມັນຈັ່ງປູກໄດ້ ຖ້າດິນບໍ່ຊຸ່ມນີ້ ເອີຍ ຮຽບຮ້ອຍນີ້ ຫາກໍປູກໄດ້. ໂດຍ. ຢູ່ໃນບ້ານຂ້ອຍນີ້ ຫາກໍປູກມັນ ແມ່ນ. ອັນນີ້ມັນເຢັນເດ້ ປະມານເດືອນ 11 12 ຄືກັບອ້າຍກໍເຄີຍຜ່ານໄປຢູ່ແຖວສວນມັນ. ແມ່ນໆ ເຫັນຢູ່ ພວກອ້າຍນຳໝອກນຳຫຍັງເນາະ ແບບວ່າມັນ ຢູ່ບ້ານບັກເອີຍຫັ້ນເດ້. ເຫັນບໍ່ ມີແຕ່ງາມໆ. ແມ່ນໆ ເຂົາເຈົ້າຖອນປຶບ ເຂົາເຈົ້າກໍພອດ ແລ້ວເຂົາເຈົ້າກໍປູກຕໍ່ເລີຍຫັ້ນນະ. ໂດຍ. ມັນກໍບໍ່ໄດ້ມີໂຕຕາຍປານໃດເນາະ. ໂດຍ. ມີແຕ່ໂຕງາມໆ ຢູ່ນີ້ຫັ້ນ ມັນກໍໃຫຍ່ເຕີບແລ້ວ. ຂ້ອຍວ່າຖ້າໃຜມີດິນຫຼາຍປູກນີ້ກໍຖືວ່າໄດ້ເງິນຢູ່ເດ້ເນາະ ປູກມັນເນາະ ໄດ້ເງິນຫຼາຍເດ້ພີ່ນ້ອງ. ແມ່ນ. ແຕ່ຕ້ອງເຮັດທັນນຳ ເຮົາຕ້ອງມີເງິນນຳ. ແມ່ນ ແມ່ນ. ຕ້ອງມີເງິນແບບຈ້າງເຂົາເຈົ້າອີກ ຄັນເຮົາເຮັດຜູ້ດຽວເຮັດບໍ່ທັນ. ຖອນຍຸງຖອນຫຍ້າເນາະ ຫຼືວ່າສີດຢາແບບນີ້ນະເນາະ. ກະຂອງຊຸມເຈົ້າ ອັນນ່າ ໄດ້ປີເມື່ອກີ້ນີ້ໄດ້ເທົ່າໃດເກາະ? ໄດ້ຈັກລ້ານ? ປີປາຍນີ້ບໍ່? ບາງຖອນນີ້ນະ ບາງເດືອນຫຍັງຊຸມເຈົ້າຖອນ? ເດືອນ 2 ແມ່ນບໍ່? ເດືອນ 12. ໂດຍ. ໄດ້ຈັກລ້ານ? ປະມານ 3 ລ້ານປາຍບໍ່? 3 ລ້ານ ຂ້ອຍຄິດວ່າ 10 ລ້ານ. ບໍ່ຮອດ ຕາຍເບິດເດ້. 3 ລ້ານໜຶ່ງເນາະ. ໂດຍ. ປີນີ້ກໍຕາຍຫຼາຍປີນີ້ເນາະ. ໂດຍ. ແຕ່ວ່າທີ່ມັນຢູ່ຫັ້ນນະ ມັນບໍ່ຄ່ອຍຕາຍ. ແຕ່ມັນຫົວນ້ອຍອີ່ຫຼີ. ກໍບໍ່ ສະແດງວ່າມັນກໍບໍ່ກວ້າງປານໃດເນາະ. ໂດຍ. ໄປປູກຂອງຄົນອື່ນໄດ້ບໍ່? ແບບທີ່ນີ້ ຄືແບບເຮົາໄປຖາງແລ້ວເຮົາກໍເອົາປູກນຳ ກໍໄດ້ ເຮົາກໍຖາງໄດ້ ປູກໄດ້ ແບບຄັນເຂົາໃຫ້ແບບໃຫ້ເຮົາເຮັດຊື່ໆນະ ເຮົາກໍເຮັດໄດ້. ຄັນເຂົາບໍ່ໃຫ້ເຮັດກໍຖືວ່າແລ້ວ. ແຖວນີ້ແປນເບິດແລ້ວແມ່ນບໍ່? ແຖວທາງຫຼັງນີ້. ແມ່ນ. ແບບວ່າມີແຕ່ໄຮ່ມັນແມ່ນບໍ່? ໂດຍ. ເຈົ້າຊິນິຍົມປູກມັນ ສົ່ງໄປຫວຽດເນາະ? ບໍ່. ໄປໄທບໍ່? ບໍ່ຮູ້ຄືກັນ. ໄປຫວຽດຕິເນາະ? ບໍ່ຮູ້ຄືກັນ. ກໍໄປຫວຽດແຫຼະ. ໄປຫວຽດ. ມັນຮູ້ວ່າເຈົ້າເຂົາເຮັດຫຍັງ? ເຮັດແປ້ງ. ໄປເຮັດໄອ້ ອີຫຍັງເກາະ ເສັ້ນໝີ່. ເຂົາບອກວ່າເຮັດເປັນ ຜົງຊູລົດ. ເຂົາບອກວ່າເຮັດເປັນເຂົ້າສານນຳ. ບໍ່. ແຕ່ຂ້ອຍບໍ່ຮູ້. ເຮັດແປ້ງເຂົ້າໜອກເຂົ້າໜຽວນີ້ແຫຼະ. ແປ້ງເຂົ້າໜຽວ ແປ້ງ ແປ້ງ ແລ້ວກໍເປັນເສັ້ນໝີ່. ໂດຍ. ເຮົາກິນຊຸມື້ແຫຼະ. ເຂົ້າໂຮງງານກໍເປັນແນວກິນອອກມາໃຫ້ເຮົາກິນແຫຼະເນາະ. ເຮົາກໍຊື້ອີກ. ເຮົາກໍຊື້ຕໍ່ເຂົາອີກ. ໂດຍ. ແລ້ວເພິ່ນ ຫົວມັກປິດປາກເນາະ. ເປັນຫຍັງຄືມັກປິດປາກປອບ? ອາຍແຂ້ວ. ອັນນີ້ອາຍແຂ້ວນີ້. ໂດຍ. ເຈົ້າກໍປົກກະຕິເນາະ. ມັນບໍ່ໄດ້ວອງ. ເຈົ້າວ່າແຂ້ວເຈົ້າເປັນແບບໃດ? ມັນ ຈົກ. ມັນມັກຈົກ. ບໍ່ດອກ ບາງຄົນເມຍຂ້ອຍ ອັນລາວເຮັງກວ່າເຈົ້າ. ນ້ອງເຢິນບໍ່? ແຂ້ວ ແມ່ນ ຂ້ອຍຮ້ອງລາວເຢິນຕະຫຼອດ ລາວ ຂ້ອຍຮ້ອງເຢິນ ລາວໄປດັດແຂ້ວແລ້ວນັ້ນນະ. ໂດຍ. ແຕ່ກໍຍັງເຮັດຍັງບໍ່ໄດ້ ກໍຫຼາຍປີພຸ້ນແຫຼະ ຈຶ່ງຊິເຂົ້າຮູບເຂົ້າຮ່າງ. ແມ່ນ ເຂົາບອກວ່າຕ້ອງຖອນອອກນຳບໍ່? ຕ້ອງ ແມ່ນ ຖອນ. ແມ່ນ. ແມ່ນ. ນີ້ຂ້ອຍເຮັດຖອນສອງເຫຼັ້ມ ແລ້ວກໍໃຫ້ມັນຂະຫຍັບເຂົ້າກັນ. ແມ່ນ. ແລ້ວກໍເດືອນຕໍ່ໄປ ຫຼາຍເດືອນຕໍ່ໄປກໍຖອນອີກ. ຖອນອີກ ຈົນໃຫ້ມັນຊ່ຳກັນແລ້ວ ຈົນມັນນັ້ນໝົດແລ້ວ. ບາງຄົນນະຈັດມາບັກຫຼາຍໆປີ 3 ປີ 4 ປີແລ້ວ 3 ປີ 4 ປີ ໂດຍ 5 ປີ ຈັ່ງໄດ້ເອົາເຫຼັກອອກ. ເອົາເຫຼັກອອກກໍຕ້ອງໃສ່ຄອນເທນເນີ. ແມ່ນ. ມັນ ອັນນີ້ຄືແບບ ເຈົ້າໃຊ້ຫຍັງ ແຟຊັ່ນບໍ່? ມາມື້ແລກຄິດວ່ານ້ອງປັອບໄປດັດແຂ້ວມາບໍ່? ເອົາບໍ່ ຂ້ອຍຊິດັດໃຫ້. ມັນເຈັບ. ບໍ່ເຈັບດອກ ຄ້ອນຕີຂ້ອຍບາດສອງບາດເຂົ້າ. ໂອ້ ຄຸອອກເບິດ ຄຸອອກເບິດ ເຂົາວ່າ. ຊິຫັກເບິດບໍ່? ແຂ້ວຄຸອອກເບິດ ບໍ່ເຫຼືອ. ເວລາຊຸມບ່າວທີມງານບໍ່ໄດ້ເຂົ້າມາຫານີ້ ງຽບເຫງົາຢູ່ບໍ່? ໂດຍ. ບໍ່ມີຄົນເວົ້າແລ້ວເນາະ. ໂດຍ. ບາງເທື່ອເຂົ້າມາຫຼາຍກໍຫຼາຍຈົນ ຫຼາຍມ່ວນ ເພາະວ່າຫັ້ນ ບໍ່ມີຄົນເຂົ້ານີ້ ຂ້ອຍຊິຢູ່ແຕ່ຜູ້ດຽວ ບໍ່ໄດ້ ແບບບໍ່ໄດ້ຫຼິ້ນນຳໃຜ. ມັກຄົນຫຼາຍເນາະ ມັນຈະມ່ວນເນາະ. ເອົາຊະເນາະ. ປະມານນັ້ນແຫຼະພີ່ນ້ອງເນາະ ມາອັບເດດໃຫ້ພີ່ນ້ອງເນາະ ໃຫ້ນ້ອງປັອບເຫຼືອເສົາສອງເສົາຄືເກົ່າ. ໂດຍ. ແລ້ວກໍງົບກໍຍັງຢູ່ຄືເກົ່າເດີພີ່ນ້ອງເດີ. ຍັງບໍ່ໄດ້ຈ່າຍ ເນາະ. ໂດຍ. ເນາະ ກະຝາກເປັນກຳລັງແຮງໃຈໃຫ້ກັບນ້ອງປັອບແດ່ພີ່ນ້ອງເອີຍເນາະ. ໂດຍ. ຖ້າວ່າທ່ານໃດເນາະ ຢາກຊິຊ່ວຍກະຍິນດີເດີເນາະ. ໂດຍ. ສ້າງຝັນໃຫ້ນ້ອງປັອບເນາະ. ແມ່ນ. ຕະກີ້ຜູ້ໃຫຍ່ ບໍ່ແມ່ນ ທາງ FC ກໍແນະນຳໃຫ້ເອົາ 12 ຕົ້ນ ວົນກໍຄິດເບິ່ງງົບກໍຍັງບໍ່ ເພີ່ມເຕີມເຂົ້າມາຢູ່ ເອົາເກົ້າຕົ້ນກ່ອນ. ເກົ້າຕົ້ນກໍຊ່ຳຊິຢູ່ແລ້ວ ຄ່ອຍເພີ່ມ ຕໍ່ເຕີມເອົາເນາະ. ແລ້ວຈ້ະພີ່ນ້ອງເນາະ ຂໍເປັນຂໍໄປເນາະນ້ອງເນາະ. ໂດຍ. ເຮັດແຕ່ນັ້ນເນາະ ອ້າຍເນາະ ເນາະ. ໂອເຄ ສະໄປ ບ່າວບຸນກໍເລີ່ມອັນນັ້ນແລ້ວເນາະ ຫິວເຂົ້າຫິວນ້ຳແລ້ວເນາະ. ພໍດີແຫຼະ ອັນນີ້ໝາກມ່ວງ ຊິເອົາມາກິນເອງບໍ່ ຫຼືວ່າມາຝາກໃຫ້ຊຸມອ້າຍບໍ່? ໂດຍ. ໂອ້ຍເນາະ ເອົາ ຂອບໃຈຫຼາຍໆ ເນາະ ຂອບໃຈເດີ ຂໍໃຫ້ເຈົ້າເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ໂອເຄ ຄືກັນ ຄືກັນ ຂອບໃຈຫຼາຍໆ ນ້ອງປັອບ ຂອງຝາກໄປເດ້ນີ້ ຂອງຝາກຈາກນ້ອງປັອບປີ້. ພີ່ນ້ອງເອີຍເນາະ ໝາກມ່ວງເນາະ ນີ້ ພີ່ນ້ອງເອີຍ ໂພດເນາະ ໄປ ໂອເຄ ຂອບໃຈຄືກັນເດີ ຂອບໃຈຫຼາຍໆ ນ້ອງປັອບເອົາໝາກມ່ວງຝາກພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ຄົນເດີ ຈັ່ງໃດກໍຂອບຄຸນ FC ຫຼາຍໆເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ບ້ານນ້ອງປັອບເພິ່ນກໍເນາະ ໄດ້ແຕ່ເສົາພີ່ນ້ອງເອີຍເນາະ ຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕລ່ຳລາເດີ ພົບກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ພົບກັນໃໝ່.